ຜູ້ເທື່ອເຮົາລົງນີ້ບໍ່ລອດແຫຼະ ຕ້ອງເຮົາໄດ້ແນ່ນອນ. ບໍ່ມີຂີ້ ບໍ່ໄດ້ຄົນຂີ້ນະ. ອັນນີ້ກໍເຮົາຈະແບ່ງຫ້າກຸ່ມເນາະ ພີ່ນ້ອງ FC ທຸກຄົນເນາະ ຢູ່ພາຍໃນ ຫຼື ຢູ່ຕ່າງປະເທດ ຈົ່ງຮັບຊົມຊ່ອງບ່າວປິດຫາກິນ. ສຳລັບມື້ນີ້ບ່າວປິດກໍຊິລົງຫ້ວຍຄືເກົ່າກັບຊາວບ້ານເຮົາ ເພາະວ່າເຮົາໄປຫາປາມື້ນີ້ເນາະ ເລີຍເຮົາຕ້ອນຮັບບຸນສົງການປີນີ້ເນາະ ເລີຍເຮົາກໍລະດົມແຮງງານຊາວໜຸ່ມໄປຫາປາແຕ່ລະຄອບຄົວ ເລີຍພວກເຮົາກໍເລີຍໄປ ກໍໂອເຄ ຕິດຕາມເນາະ ເພື່ອເຮົາຈະສ້າງຄລິບຂຶ້ນມາເພື່ອມີກຳລັງໃຈເນາະ FC ທຸກຄົນ. ນີ້ພີ່ນ້ອງ ນີ້ຊາວໜຸ່ມບ້ານ ພ້ອມກັບນາຍບ້ານເນາະ ມານຳເນາະ ໄປຫາປານີ້. ອັນນີ້ກໍບ່ອນເຮົາພັກເນາະ ເຮົາຖ້າຄົນຍັງບໍ່ທັນມາຄົບຈຳນວນເນາະ. ຄົບຈຳນວນແລ້ວພີ່ນ້ອງ ມານີ້ ນີ້ບ່າວຍື ບ່າວຄົມ ບ່າວເປືອກ ໄປແລ້ວ. ໂອ້ ນີ້ພີ່ນ້ອງປະມານເນາະ ພີ່ນ້ອງ ສະບາຍດີ ອາບນ້ຳເນາະ ເພາະວ່າໄປພາກນັ້ນເນາະພີ່ນ້ອງ. ນີ້ພີ່ນ້ອງ ຕອນນີ້ເຮົາກໍລົງເນາະ ລົງເລາະຫວ່ານແຫເນາະ ເຮົາຊິມາລຸ້ນ ເຮົາຊິໄດ້ຫຼືບໍ່ ເພາະວ່າຄາບນີ້ ຈຸດນີ້ເຮົາໄປກໍຈຸດສາມເນາະ ເຮົາຊິລຸ້ນເບິ່ງ ຊິໄດ້ຫຼືບໍ່ ກໍນີ້ ເຮົາຕຶກວັງນີ້ແຫຼະພີ່ນ້ອງ. ບໍ່ຄືຊື່ໆ. ເບິ່ງວ່າ ນີ້ແຫຼະຜົນງານໄດ້ສ່ຳນີ້ ເບິດບ້ານເບິດເມືອງລົງມາ. ນີ້ແຫຼະພີ່ນ້ອງ ເບື້ອງພື້ນທີ່ບ່ອນທີ່ຈະເຮັດຂຶ້ນເນາະ. ໃກ້ໆ ແຕ້ມລະໄວ້ວິງເຊັງ. ໂອ້ ພີ່ນ້ອງເອີຍ ເຈົ້າຂອງແຮ່ມັນມຸດເຂົ້າປາໃຫຍ່ ວ່າມັນຖືກແຮ່ແລ້ວ ແຕ່ວ່າບໍ່ຮູ້ວ່າຊິໄດ້ເນາະ. ໂອ້ ໄດ້ແລ້ວ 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 ອຸ້ຍ ເຈົ້າເຕ້ຍ ໄດ້ແລ້ວ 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 ພີ່ນ້ອງເອີຍ ໄດ້ປາໃຫຍ່ແລ້ວ. ກະເບົາ ກະເບົາເລີຍ ປານາງ ກະເບົາ. ໂອ້ ໄດ້ປາໃຫຍ່ແລ້ວພີ່ນ້ອງເອີຍ. ໂຕບັກໃຫຍ່ ໂຕ ໂຕ. ເຈົ້າຂອງເພິ່ນອຸ້ມເລີຍຮະ. ເອົາມາເບິ່ງນີ້ແດ່. ຜູ້ເທື່ອເຮົາລົງນີ້ບໍ່ລອດແລ້ວ ຕ້ອງເຮົາໄດ້ແນ່ນອນ. ເຕົ້າເລີຍເນາະ ເຮັດຫຍອກປານີ້ພີ່ນ້ອງ. ມີໂຕຫຍອກ ຂີ້ ບໍ່ໄດ້ຄົນຂີ້. ນີ້ພີ່ນ້ອງ ພຸງແຮ່ເນາະ. ອັນນີ້ລາມເນາະ ອັນນັ້ນຫຍອກ. ວິບູນ ວິດີໂອໂທລະສັບກູກໍສົ່ງຢ່າງກໍ ສົ່ງອັນນີ້ກໍລອງບັກ ໄປບໍ່ນະ ເທິງຫຍອກເລີຍ ຄົນເອີຍ. ນີ້ພີ່ນ້ອງ ກິນເຂົ້າເນາະ ດຽວເຮົາຊິມາລຸ້ນຕອນແລງອີກເນາະ.